ຊ່ອຍນ້ອງແດ່ ເຫັນວ່າກໍໄດ້. ນີ້ ອັນນີ້ເພິ່ນເອີ້ນຫຍັງນ້ອງ? ອາເປາະ. ກະເປາະ. ໂດຍ. ອາເປາະ. ອາເປາະ. ບໍ່ແມ່ນກະຕາບໍ່? ອາເປາະ. ບໍ່ແມ່ນກະຕາເດ້. ກະຕາເຂົາເອົາໄປຊ້ອນກົບ ຊ້ອນຂຽດ ຊ້ອນປູ ຊ້ອນປາເນາະ. ອັນນີ້ອາເປາະ ຊະບໍ່ເຖິງມັນນະ. ໂດຍ. ເປັນພາສາຊົນເຜົ່າວ່າອາເປາະ ເປັນພາສາລາວເຮົາກໍຊິເອີ້ນວ່າອີ່ຫຍັງ? ອີ່ຫຍັງ? ເປັນກະຕາ ຫຼືວ່າເປັນ ບໍ່ແມ່ນ ອີ່ຫຍັງ ກະຕາ ນະ? ບໍ່ໄດ້ເອີ້ນ ເປັນກະຕາກະຍັງນີ້ນະ. ບໍ່ແມ່ນກະຕາກະຍັງ. ບໍ່ແມ່ນກະຍັງ. ຍັງ ກະຕາກະຍັງໜຶ່ງອີກເນາະ. ອັນນີ້ເອີ້ນວ່າກະປໍ. ອາເປາະ. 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 ເປາະ. ໂອ້ ທຸກຄົນ ເອົາມັດກໍໄດ້ ຜົມອະ ຫຼືວ່າຊິເຮັດແບບນັ້ນເລີຍບໍ່? ບໍ່ ບໍ່ມັດ. ບໍ່ມັດເລີຍ ແບບນັ້ນເລີຍ ງາມໆເນາະ. ໂອ້ໂຫ ໜັກເຕີບແລ້ວນີ້ນ້ອງອອຍນີ້. ໂອ້ຍ ສົງສານນ້ອງອອຍເດ້. ເອົາ ເອົາ ໂອ້ ຂຶ້ນໄດ້ບໍ່? ເອົາ ຂຶ້ນໄດ້ບໍ່? ອຶບ ອຶບ ໄປໄດ້ບໍ່? ໂອ້ ໃສ່ຫຼາຍໂພດນ້ອງອອຍ. ບໍ່ນ້ອງ ແລ້ວຊິເອົາເມືອໄດ້ໜັກແຮງເລີຍ. ໂອ້ ແບບນີ້ຕະຫຼອດ. ແບບນີ້ຕະຫຼອດ. ບາງເທື່ອກໍກວ່ານີ້ອີກ. ໂອ້ ປໍ ໃສ່ກວ່ານີ້ ມຶງຍົກຂຶ້ນບໍ່ນ້ອງອອຍ? ປໍ ນ້ອງອອຍຈະຄອມຫວຍໜ້ອຍແລ້ວບັດນີ້. ລອດ ຄ່ອຍເດີນ້ອງອອຍ ຈະລອດໄໝນີ້? ປາ ຕົວຄວາມໂຫຍພຸ້ນ. ຂ້ອຍເບິ່ງຄັກເລີຍ ແຕ່ວ່າຂ້ອຍນີ້ບໍ່ລອດແນ່ນອນ. ປາ ມາຮອດນ້ຳສ້າງນ້ອງອອຍແລ້ວບັດນີ້. ເພາະວ່າເພິ່ນບໍ່ໄດ້ໃສ່ປຸ໋ຍເດ້ນາເພິ່ນ. ບໍ່. ຈັກເຂົາໃສ່ປຸ໋ຍບໍ່ນ້ອງອອຍ? ກິນອັນຕະລາຍເດ້ໃສ່ປຸ໋ຍນີ້ເນາະ. ເຂົາບໍ່ໄດ້ໃສ່. ບໍ່. ໂອ້ ສະແດງວ່າເຮົາໃສ່ຕົວນັ້ນກອງມາເນາະ ຕົງເອົາແລ້ວສະບາຍ. ໂດຍ. ກິນນ້ຳນີ້ບໍ່ໝົດບາດນີ້ຫະ? ນີ້ເດ້. ຜູ້ກິນຜູ້ຊື້ແມ່ນບໍ່ນາງ? ແມ່ນ ຄັນຜູ້ມີກໍຊື້ ກໍຊື້ກິນເນາະ. ກໍມີຜູ້ເຂົາເຈົ້າມາສົ່ງນ້ຳດື່ມນ້ຳຫຍັງກໍມີແມ່ນບໍ່? ເຂົາເຈົ້າກໍມາສົ່ງກັນແມ່ນບໍ່ ນ້ຳດື່ມ? ມີ. ໂອເຄ. ບໍ່ ຄັນເຂົາແບບວ່າເອົາທໍ່ປູນມາລົງແລ້ວຄືຊິໃສເນາະ. ແຕ່ວ່າກໍຕຶບດອກໄມ້ລໍມາ. ມັນກໍຊິບໍ່ມີເງິນມາຊື້ທໍ່ປູນລົງຫັ້ນແຫຼະ. ອັນນີ້ຄືບໍ່ນ້ຳທີ່ນ້ອງອ້ອຍໃສ່. ບໍ່ນ້ອງອອຍຄືບໍ່ມາຕັກຢູ່ທີ່ນີ້? ບໍ່ໄດ້ ມັນເປື້ອນໄດ໋ ຕອນນັ້ນມັນກອງແລ້ວແຫຼະໄດ໋. ບໍ່ ຕ້ອງຕັກນານຕິ? ແມ່ນ ມັນມີທໍ່. ປໍ ເພື່ອຈະໄດ້ຫຼາຍຂວດນີ້ກໍໃຊ້ເວລາເຕີບເດ້ນ້ອງອອຍນີ້. ແມ່ນ ຕ້ອງມາແຕ່ເຊົ້າ. ປໍ ບໍ່ນ້ອງອອຍ ນີ້ອ້າຍຈະຖາມວ່າ ຄັນເຮົາຂຶ້ນຕັກຢູ່ພີ້ເປັນຈັ່ງໃດ? ມັນບໍ່ສະອາດປານໃດ ເພາະວ່າມັນ ເຮົາຕ້ອງເອົານັ້ນກັນ ອັນນັ້ນບໍ່ ມາກອງນະບໍ່? ໂດຍ. ເພາະມັນມີເຖົ້າເນາະ. ໂດຍ. ມັນເກີດຂີ້ນ້ຳນີ້ເນາະ. ອໍ ເຂົາຈະເຮັດແບບນີ້ເດີພີ່ນ້ອງ ເຂົາຈະເອົາແບບແຍງເນາະ ກັນແບບຂີ້ເຫຍື້ອຫຍັງເນາະລົງໄປ. ສ່ຳກັນບໍ່ກັບນ້ອງອ້ອຍນະ ອາຍຸ? ສ່ຳກັນເນາະ. ສ່ຳກັນບໍ່? ແຕ່ລາວຕົວນ້ອຍກວ່າເຈົ້າເນາະ. 15 ປີ. ເຮີ້ຍ ນ້ອງຕົວອ້ວນໆ. ແຕ່ເຈົ້າໃຫຍ່ກວ່າລາວແດ່ຈັກໜ້ອຍ. ເຈົ້າບໍ່ໄດ້ອ້ວນ ເຈົ້າຫາ ໃຜວ່າເຈົ້າອ້ວນ? ເວົ້າເອງ. ຜູ້ດີງາມ. ບໍ່ ເຮົາຕ້ອງສະນ້ຳນີ້ ຕ້ອງສະໃຫ້ມັນສະອາດ. ຂໍຈີບໄດ້ບໍ່? ໄດ້ອີກ. ຖາມເຮືອນເດີ ຖາມເຮືອນເດີ ຢູ່ໝ່ອງໃດ ຖາມເຮືອນເດີ. ໝານແຮງເລີຍ ມື້ນີ້ມີຜູ້ສາວໃຫ້ຈີບ. ນ້ອງອ້ອຍກໍວ່າຈີບໄດ້ ນ້ອງເກີນກໍວ່າຈີບໄດ້. ນ້ອງເກີນ ນ້ອງເກີນ ຈີບໄດ້ ຍັງບໍ່ມີຜູ້ບ່າວ. ບໍ່ ຖ້າມີກໍບໍ່ໃຫ້ແລ້ວ. ນ້ອງເກີນບໍ່ຊິ ຕົວະບໍ່ນ້ອງອ້ອຍ? ບໍ່ ບໍ່ໄດ້ຕົວະ. ໄມ່ໃຊ່ບ່າວເຫຼືອນະ ເກີນ. ໂອ້ໂຫ ຈັກວ່າມີແລ້ວກໍບໍ່ຈັກ. ບໍ່ມີ ຄັນມີກໍບໍ່ເຂົ້າກ້ອງດອກ. ບໍ່ ຄັນມີກໍບໍ່ກ້າເຂົ້າກ້ອງ ຢ້ານແຟນຮ້າຍ. ບໍ່ ແຕ່ຍັງບໍ່ມີ. ໂດຍ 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 ຈິງບໍ່? ຈິງ ຈິງແນ່ນອນ. ປ້າ ເພື່ອຊິໄດ້ຫຼາຍຂວດນີ້ກໍໃຊ້ເວລາເກືອບຊົ່ວໂມງບໍ່ນີ້ ເຄິ່ງຊົ່ວໂມງບໍ່ນ້ອງອ້ອຍ? ໂດຍແຫຼະ. ເຂົາວ່າຕ້ອງລ້າງຕົວນີ້ແລ້ວນີ້ ມັນບໍ່ຢາກໄຫຼນີ້ ມັນກັນນະນີ້ ຂີ້ນ້ຳມັນຕິດແລ້ວນີ້ ສາຫຼ່າຍນີ້ມັນຕິດອັນນີ້. ມັນໄຫຼຊ້າຕົວນີ້ ຖ້າມັນຕ້ອງໄຫຼໄວກວ່ານີ້ ອັນນີ້ ອັນນີ້ແບບຂີ້ນ້ຳນີ້ມັນອັນແລ້ວເດ້. ມັນຫຼາຍໃຈທຸກຄົນ ຂ້ອຍກໍຈີບໄດ້ ຜູ້ບ່າວຄົນອື່ນກໍຈີບໄດ້. ຈີບໄດ້ທຸກຄົນບໍ່? ຈີບໄດ້ທຸກຄົນ. ບໍ່ ບໍ່ ສະວ່າຄົນຫຼາຍໃຈເນາະ ນ້ອງອ້ອຍກໍຫຼາຍໃຈບໍ່? ບໍ່ ໃຈມີດຽວ. ລອງຈີບເບິ່ງເນາະ ຖ້າວ່ານ້ອງມັກ ນ້ອງຮັກ ນ້ອງກໍໂອເຄແມ່ນບໍ່? ຕັກນ້ຳແບບນີ້ເນາະ ແບບນີ້ແຫຼະ. ຂ້ອຍນັ້ນບໍ່ທັນໃຈດອກນ້ອງອ້ອຍ ຂ້ອຍຕັກຢູ່ນີ້ໂລດ ຂ້ອຍນີ້ໄດ໋. ຄັນຊິອອກສວນກະຕ້ອງມາແຕ່ເຊົ້າ ຄືເຊົ້ານີ້ ມາກິນນ້ຳຢູ່ນີ້ ເລີຍ ມາແຕ່ເຊົ້າແທ້. ຂ້ອຍ ຂ້ອຍຕາກໄວ້ແລ້ວນີ້ ຂ້ອຍບໍ່ລໍແບບນັ້ນແຫຼະ ຂ້ອຍໄດ້ໃຈຮ້ອນຊ່ຳ ເຝົ້າໄປວຽກໄປງານ ຂ້ອຍຕາກແລ້ວນີ້ໄດ໋ ຂ້ອຍບໍ່ໄດ້ລໍໄປໂຕ່ງມັນນັ້ນແຫຼະນີ້ຫາ. ເອົາແບບໃຈຮ້ອນແລ້ວເດ້. ນ້ອງອ້ອຍຄົນງາມ ເບິ່ງຍາມໃດກໍງາມ ເບິ່ງໃນຄລິບກໍງາມ ມາເຫັນຕົວຈິງມັນແຮ່ງງາມກວ່າເກົ່າອີກ. ຕົວຈິງນະຄືຫຼາຍ ວ່າຈະໂທໄປຫຼິ້ນນຳນ້ອງອ້ອຍຢູ່ໄດ໋ ຢ້ານມີຜູ້ບ່າວເກງໃຈເພິ່ນ ແລ້ວບໍ່ກ້າໂທໄປຫຼິ້ນນຳ. ຄິດຢາກໂທໄປຫຼິ້ນນຳຢູ່ໄດ໋ ແຕ່ບໍ່ກ້າ ຢ້ານຜູ້ບ່າວເພິ່ນຢູ່ນຳຫັ້ນນະ. ບໍ່ມີນະອ້າຍ ເລີຍບໍ່ກ້າໂທໄປ. ມື້ນັ້ນອ້າຍໂທ ນ້ອງກໍຍັງຮັບເດ້. ຮັບກໍຢ້ານບໍ່ກ້າຄຸຍເຫິງນະ ຢ້ານຜູ້ບ່າວຈະຮ້າຍ ຢາກຄຸຍໜ້ອຍດຽວ ຢ້ານແດ່ຈັກໜ້ອຍວ່າ. ຍັງບໍ່ມີ. ຄືວ່າໂຮງຮຽນຢູ່ໃນບ້ານນີ້ມີຮອດ ນ້ອງອ້ອຍຍັງເຂົ້າໂຮງຮຽນຢູ່ບໍ່? ອອກແຕ່ດົນແລ້ວ. ຈົບຫ້ອງນະ? ປ.5. ເປັນໃດຄືອອກໄວແທ້? ບໍ່ມີໃຜຊ່ວຍ ພໍ່ແມ່ເຮັດວຽກ. ອໍ ອອກບໍ່ແມ່ນອອກແລ່ນນຳຜູ້ຊາຍ. ສົມມຸດວ່າເຮົາເອົາຜົວແຕ່ງງານ ເຮົາເມືອຜົວໃຜຊິຊ່ວຍກະ? ອໍ ບໍ່ມີຄົນເຮັດວຽກ. ອ້າວ ແຖວນີ້ ບໍ່ມີ ຈຳເປັນເດ້ເນາະ ນ້ອງເອງເນາະ ນ້ອງກໍໃຫຍ່ຕໍ່ເນາະ. ແມ່ນ ນ້ອງກໍຍັງຫຼາຍ. ນ້ອງຫຼາຍຄົນ. ອ້າວ ຄອບຄົວນ້ອງອ້ອຍຈັກຄົນທັງໝົດ? ສາມຄົນ ຜູ້ຍິງຊາຍສອງ ພໍດີຫ້າ ພໍດີລວມຂ້ອຍກັບເອື້ອຍຈ້ອຍນະ ເປັນເຈັດ. ເຈັດ ເຈັດກັບພໍ່ແມ່ບໍ່? ລວມນຳພໍ່ແມ່ນະ ເຈັດຄົນ 10 ຄົນ. ໂດຍ. ຫຼາຍຄົນເຕີບເນາະນ້ອງອ້ອຍ. ຕອນເຢັນນີ້ມານະກໍຫຼາຍຄົນເຕີບເນາະ. ໂດຍ. ຕອນນີ້ຄັບໄປຄົນລະທາງຢູ່ເນາະ. ໂອ້ຍ ຊີວິດນ້ອງອ້ອຍ ຕັກນ້ຳກໍຄ່ອຍໂຕ່ງເອົາແບບນີ້. ແບບນີ້ແຫຼະ ໂອ້ ຕະຫຼອດ. ຜູ້ໜຶ່ງຕ້ອງລໍກັນເນາະ. ໂດຍ ຖ້າມີຄົນຫຼາຍກໍ ລໍກັນເນາະ. ບໍ່ທັນໃຈແລ້ວຂ້ອຍນີ້. ຍາມຍິ້ມຍາມຫຍັງກໍສວຍເດ້ນ້ອງນີ້ນະ. ເຈົ້າເປັນຄົນທີ່ງາມທີ່ສຸດ. ຄົນບ້ານນີ້ງາມ ຢາກງາມຄູ່ຄົນເຮົາເຫັນ. ອ້າຍບໍ່ໄດ້ໄປບໍ່ ຢູ່ຊາຍແດນນະ ວັນທີ 7? ຊາຍແດນໃສ? ຊາຍແດນເດ້. ຊາຍແດນຫວຽດຮະ? ໂດຍ. ໄປແນວໃດ ມີວຽກຫຍັງ? ເປັນໝູ່ສະໜິດກັນບໍ່? ເພິ່ນບັ້ງໄຟເດ້. ຕອນໃດ ຕອນນັ້ນຮະ? ໄປນີ້ຫະ 7 ມື້ ບໍ່ ວັນທີ 7 ນະ. ວັນທີ 7 ຈະເຖິງນີ້? ໂດຍ. ບໍ່ ຈັ່ງວ່ານີ້ນະ. ນ້ອງກໍວ່າຊິໄປຄືກັນ ໄປກັບບ່າວຫຼ້າ ເຂົາມາຮັບ ເຂົາມາຂໍນຳພໍ່ແມ່.